ທ່ານປະທານຕັດລິບບິນເປີດງານຢ່າງເປັນທາງການ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແຂກມີກຽດ ການຈັດຕັ້ງ ປະທານພິທີ. ຊົມເຊີຍ ຊົມເຊີຍ. ໜຶ່ງ ສອງ ສາມ ອີກບາດໜຶ່ງ ໜຶ່ງ ສອງ ສາມ. ການສວນສະໜາມຂອງ ມສ ດົງທ່າ ນ້ອງໆ ມສ ດົງທ່ານີ້ ການສວນສະໜາມ ງານກິລາສີ ແຕ່ລະປີເພິ່ນກໍຈັດຂຶ້ນຕາມອັນນີ້ ແຕ່ລະປີກໍ ມີຈຳນວນນັກຮຽນທັງໝົດ 36 ຄົນ 26 ຄົນ ຄະນະປະຈຳຫ້ອງແມ່ນຮຽນດີ ຫ້ອງ ມ.1/2 ເນາະນີ້. ໃຫ້ໂອ້ໄວ້ແຕ່ພາໃສ. ໂອ້ຍ ຜູ້ມາກ່ອນນີ້ໜາວບໍ່ນີ້ນະ ຄືນີ້ ນ້ອງນ້ອຍນັກຮຽນສວນສະໜາມ ງານກິ ລາ ຢ້ຽມແຈ່ມໃສນະແມ່ ງານກິລາສີດົງທ່າ. ອ້າວ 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 ມີແຕ່ຜູ້ເປັນຕາຮັກຕາແພງນ້ອງນ້ອຍນີ້. ປ້າ ລູກອາຈານມາລີ ມີແຕ່ຄົນງາມໆ ຊະວ່າ ນີ້ບໍ? ໂອ້ ເອົາ ພີ່ນ້ອງໃຫ້ກຳລັງໃຈອີກ. ສວນສະໜາມເດ້ ງານກິລາສີ ມສ ດົງທ່າ ນ້ອງໆ ແຕ່ລະຄົນເປັນລະບຽບຮຽບຮ້ອຍ. ຜູ້ໃຫຍ່ທຳປະທົງປະທານກະເປັນປະທານນີ້ ຜູ້ປົກຄອງຂອງນັກຮຽນ. ເຄົາລົບທຸງຊາດລາວ. ຕຽມຕົວເຄົາລົບທຸງຊາດ ຮ້ອງເພງຊາດ ຊົມ. ຕັ້ງແຕ່ໃດມາ ທູນາເຊີດຊູສຸດໃຈ ແຮງຈິດໃຈສາມັກຄີກັນເປັນກຳລັງດຽວ. ທູນາເຊີດຊູສຸດໃຈ ລວມຈິດລວມໃຈສາມັກຄີກັນ ກຳລັງດຽວ ດຽວພ້ອມກັນກ້າວໜ້າ ບູຊາສຸກຽດຂອງລາວ ສົ່ງເສີມເປັນເຈົ້າ ລາວທຸກຊົນເຜົ່າຊາດ ນິວັດແຫ່ງການຮຽນການສອນ ທາງດ້ານວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ການຄົ້ນຄວ້າທິດສະດີການເມືອງ ເພື່ອສ້າງຊັບພະຍາກອນມະນຸດໃຫ້ມີການຂະຫຍາຍຕົວຢ່າງຮອບດ້ານ, ໃຫ້ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີວິຊາອາຊີບ, ມີສຸຂະພະລະອະນາໄມທີ່ສົມບູນ, ມີລະບຽບວິໄນ, ມີ ມີຄວາມສີວິໄລ ວິທະຍາສາດ ແລະ ທັນສະໄໝ. ທ່ານຜູ້ນຳເພິ່ນ ລັກສະນະມະຫາຊົນ ຫ້າຫຼັກເມືອງຂອງການສຶກສາຄື ສະບາຍດີ ສະບາຍດີ ຖ່າຍຮູບ ຖ່າຍວິດີໂອເດ້ ສຶກສາ ພະລະສຶກສາ ແລະ ແຮງງານສຶກສາ ເພື່ອເປັນການສົ່ງເສີມສຸຂະພາບ, ສ້າງມິດຕະພາບ, ສ້າງຄວາມສາມັກຄີ ແລະ ນຳເອົາຊີວິດໃໝ່ ໃນບ້ານທອງດຳເອີຍ ສະບາຍດີ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການ ແລະ ພາລະກິດການປ່ຽນແປງໃໝ່ຂອງພັກ ກໍຄືພາລະກິດການປົກປັກຮັກສາ ແລະ ເຊີນຫົວໜ້າເພິ່ນ ສະບາຍດີຫົວໜ້າ ໃຫ້ຈະເລີນສີວິໄລ ສະບາຍດີ ຕາມທີ່ສັງຄົມນິຍົມ. ສະນັ້ນ ໂຮງຮຽນ ມສ ດົງ ໂດຍພາກນາຍບ້ານອ້ອມຂ້າງທັງ 12 ບ້ານ ກໍເປັນກຽດເຂົ້າຮ່ວມ. ບັນດາທ່ານຄູອາຈານ ແລະ ນ້ອງນັກຮຽນ ເປັນທີ່ເຂົ້າຮ່ວມຢ່າງພ້ອມພຽງ. ເຈົ້າ, ຕໍ່ໄປຂໍຮຽນເຊີນທ່ານອາຈານບຸນເຕັມ ວີລະທຳ ຮອງຜູ້ອຳນວຍການໂຮງຮຽນ ມສ ດົງທ່າ ຂຶ້ນຜ່ານບົດລາຍງານແຜນການການເຄື່ອນໄຫວກິດຈະກຳໃນຄັ້ງນີ້. ເຈົ້າ, ຂໍຮຽນເຊີນ.